ສະບາຍດີ ດຽວນີ້ກະ 8 ໂມງຕອນເຊົ້າ ເຮົາກະໄດ້ອອກມາຍ່າງຫຼິ້ນຢູ່ແຖວນ້ຳພຸ. ອັນນີ້ກະຊິເປັນມື້ທຳອິດທີ່ເຮົາໄດ້ກັບມາຢູ່ປະເທດລາວ. ເຮົາມາເຊົ່າໂຮເທວຢູ່ມາລີນ້ຳພຸ ຢູ່ທາງໜ້າເນາະ. ຈັກໜ້ອຍເຮົາກະຊິໄປຣີວິວໂຮເທວ ແລ້ວກະຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ ວ່າໂຮງແຮມຂອງເຮົາເປັນແບບໃດ. ດຽວນີ້ກະອາກາດດີ ຊິມີຢູ່ປະມານໝ່ອງ 80 ດີກຣີ. ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. First day ຢູ່ປະເທດລາວ ເຮົາມາຮອດ 12 ໂມງເຄິ່ງຕອນກາງຄືນ ແລ້ວກະເລີຍບໍ່ໄດ້ມີເວລາຖ່າຍມື້ຄືນນີ້ເນາະ. ມື້ນີ້ເຮົາກະຊິມາຖ່າຍໃຫ້ເບິດທຸກຄົນໄດ້ເບິ່ງໂຮງແຮມຂອງເຮົາ ຄືນໜຶ່ງ 19 ໂດລາ. ບໍລິເວນນີ້ກະມີຄົນຕ່າງປະເທດຫຼາຍເນາະ ແລ້ວກະມີຫຼາຍຮ້ານອາຫານ. ທາງພຸ້ນກະຊິເປັນຮ້ານອາຫານ ແລ້ວກະເບື້ອງຂວາມືນີ້ກະຊິເປັນຮ້ານເຂົ້າປຽກ. ມາເບິ່ງທາງພີ້ເນາະ ຊິໄປເບິ່ງໂຮເທວຂອງເຮົາ. ຢູ່ແຖວນີ້ກະມີຫຼາຍໂຮງແຮມ. ນີ້ ອັນນີ້ກະຊິເປັນໂຮເທວທີ່ເຮົາມານອນ ແລະ ບ່ອນນີ້ເຮົາກະເຄີຍມາຢູ່ແຕ່ກີ້. ໂຕນີ້ຄືນໜຶ່ງກະຊິມີຢູ່ປະມານໝ່ອງ 18 ຫຼຽນຫາ 20 ຫຼຽນ. ບໍລິເວນນີ້ກະຊິເປັນແບບນີ້. ຈັກໜ້ອຍເຮົາກະຊິເຂົ້າໄປກິນອາຫານເຊົ້າເນາະ. ຂໍໃຫ້ພີ່ນ້ອງຕິດຕາມເບິ່ງຊ່ອງຄົນບ້ານນອກເດີ. ວິດີໂອເຮົານີ້ ເຮົາຊິເປັນຄົນເວົ້າບໍ່ເກັ່ງເນາະ ຫາກແຕ່ວ່າຄຸນນະພາບວິດີໂອຂອງເຮົາມັນຊິແຈ້ງດີ ເຫັນບໍ່? ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ວິດີໂອຂອງເຮົານີ້ມັນຊິແຈ້ງ ຊິໃສດີ ເພາະວ່າເຮົາກະ ກ່ອນເຮົາຊິໂຫຼດລົງຢູທູບເນາະ ເຮົາກະໃຊ້ເວລາດົນ ແລ້ວກະເຮົາຊິໄດ້ຄຸນນະພາບໃສດີ. ໂອເຄ ບັດນີ້ເຮົາກະຊິເຂົ້າໄປກິນອາຫານເຊົ້າ ແລ້ວກະຊິຖ່າຍໂຮງແຮມໃຫ້ພີ່ນ້ອງໄດ້ເບິ່ງເນາະ. ອາຫານເຊົ້ານີ້ເຮົາຊິໄດ້ອີ່ຫຍັງແດ່ນີ້? ເປັນບຸບເຟບໍ່? ໂອ້ ແປວ່າເຮົາໄດ້ຕິເກັດໜຶ່ງ ເຮົາສາມາດກິນ ສັ່ງຍາມໃດກະໄດ້ ສັ່ງຍາມໃດກະໄດ້ເນາະ. ແລ້ວຊິມີເມນູອີ່ຫຍັງແດ່ນີ້? ແບບນີ້ບໍ່? ແມ່ນ ມີຫຼາຍ. ໂອເຄ ໂອເຄ ເອົາແບບ scramble egg. ໂອເຄ ຂອບໃຈເດີ. ແລ້ວນີ້ໄປເອົາເຂົ້າຈີ່ເນາະ. ໂອເຄ thank you. ມາເບິ່ງເນາະວ່າເພິ່ນມີຫຍັງແດ່. ໂອ້ ອັນນີ້ຊິເປັນຂົ້ວເຂົ້າ. ເປັນສາລັດ. ມາເບິ່ງດູ ອັນນີ້ແມ່ນຫຍັງ? ໂອ້ ຊິເປັນເຂົ້າປຽກເຂົ້າ. ໂອເຄ ອາຫານຂອງເຮົາມື້ນີ້ກະບໍ່ມີຫຍັງຫຼາຍເນາະ, ຊິເປັນແບບອາຫານຕ່າງປະເທດ, ຊິມີຂົ້ວໄຂ່ ເຂົ້າຈີ່ ແລ້ວກະຊິເປັນຂົ້ວຜັກໃສ່ໂທຟູ ແລ້ວກະຮອດດອກ ແລ້ວກະໝາກໄມ້ ແລ້ວກະນ້ຳໝາກກ້ຽງສົດ. ນີ້ເນາະ ເຮົາກະມານັ່ງກິນຢູ່ທາງນອກນີ້. ຫ້ອງຂອງເຮົາຊິຢູ່ຊັ້ນເທິງພຸ້ນ. ເຮົາຊີມເບິ່ງດູ ຂົ້ວໄຂ່. ແຊບໂຕນີ້. ແລ້ວກະຊີມເບິ່ງ ຊິເປັນຂົ້ວຜັກໃສ່ໂທຟູ. ແຊບ. ເບິ່ງດູ ຮອດດອກຢູ່ປະເທດລາວ. ອາຫານເຊົ້າຂອງເຮົາມື້ນີ້ກະແຊບເນາະ. ດຽວນີ້ເຮົາກະໄດ້ຂຶ້ນມາຊັ້ນເທິງຢູ່ຫ້ອງຂອງເຮົາເນາະ. ໂຮເທວນີ້ເພິ່ນກະມີ swimming pool ເນາະ, ຊິມີອ່າງລອຍນ້ຳມານຳຢູ່ພຸ້ນ. ຊິເປັນ swimming pool ຂອງເພິ່ນຢູ່ຊັ້ນສອງ. ໂຮງແຮມນີ້ກະສ່ຳກັບວ່າເປັນ luxury ເນາະ, luxury hotel ສຳລັບເຮົາ ເພາະວ່າເພິ່ນມີຄົບເບິດທຸກຢ່າງ. ຊິເປັນໂຮງແຮມສອງຊັ້ນ, ເຮົາມາຢູ່ຊັ້ນສອງ, ຊິເຂົ້າໄປທາງໃນຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ທາງໃນຫ້ອງກະຊິເປັນແບບນີ້ເນາະ, ເຮົາມາຮອດກາງຄືນ ກະເລີຍບໍ່ໄດ້ເຮັດຣີວິວໂຮເທວ. ນີ້ເນາະ ເພິ່ນມີສອງຕຽງ, ມີທີວີ, ມີເອຊີ, ຕູ້ເຢັນ ແລ້ວກະນີ້ ຫ້ອງນ້ຳຂອງເພິ່ນນີ້ຄັກຫຼາຍ, ຊາວເວີຂອງເພິ່ນເນາະ. ສຳລັບເຮົານີ້ເປັນ luxury hotel ງາມຫຼາຍ, ລາຄາ 19 ໂດລາ. ມີອາຫານເຊົ້າມານຳ ແລ້ວກະມີ swimming pool ເປັນອ່າງລອຍນ້ຳເນາະ. ອັນນີ້ສຳລັບອັນສອງຄົນມາຢູ່ນີ້ຄັກ, ອອກຄົນລະເຄິ່ງເນາະ, ແຮ່ງປະຢັດເງິນ. ໂຮເທວຢູ່ປະເທດລາວນີ້ເພິ່ນກໍມີນ້ຳໃຫ້ກິນນຳເນາະ, ມີນ້ຳກິນ ແລ້ວກໍມີຄອຟຟີ ຢູ່ບ່ອນອັນໄວ້ໂຕະນີ້ ເພິ່ນກໍມີໃຫ້. ອັນນີ້ຊິເປັນແບບສະບູອາບນ້ຳ ແລ້ວກໍເພິ່ນມີຝອຍຖູແຂ້ວເນາະ, ຝອຍຖູແຂ້ວໃຫ້. ຢູ່ທາງໃນກັບນີ້ກໍຊິມີຢາສີຟັນໃຫ້ພ້ອມເນາະ, ແຕ່ວ່າໂຮງແຮມນີ້ເພິ່ນກໍມີໃຫ້ເຄື່ອງໃຊ້ ເຄື່ອງອະນາໄມເນາະ. ຢູ່ໃນຫ້ອງນ້ຳເພິ່ນກໍມີຢາສະຫົວໄວ້ໃຫ້ຮຽບຮ້ອຍເນາະ. ແລ້ວກໍຜູ້ໃດຕ້ອງການຝອຍຖູແຂ້ວເພິ່ນກໍມີ ແລ້ວກໍອັນນີ້ເພິ່ນກໍມີແນວເປົ່າຜົມໃຫ້ໃຊ້ ຄັນຜູ້ໃດຕ້ອງການເປົ່າຜົມ. ແລ້ວກໍຢູ່ເບື້ອງນີ້ນີ້ ເພິ່ນກໍຊິມີແບບອັນ ມີຊິບ ມີຄຸກກີ້ ແລ້ວກໍມີໝີ່ຈອກ ໝີ່ຈອກເນາະ. ຄັນຜູ້ໃດຫິວເຂົ້າ ຫິວເຂົ້າແລ້ວຢາກກິນ ອັນນີ້ບໍ່ແມ່ນຟຣີເດີ ອັນພວກນີ້ນີ້ຟຣີນີ້ ເປັນຢາສີຟັນ ເປັນສະບູຫຍັງ ຢາສະຫົວເພິ່ນໃຫ້ນີ້ ອັນເຮົາໃຊ້ຟຣີເນາະ. ຫາກແຕ່ວ່າເປັນຂອງກິນພວກນີ້ນີ້ ເພິ່ນເອົາມາປາມ້ຽນ ບໍ່ໄດ້ແມ່ນຟຣີເດີ ເຮົາໄດ້ເສຍເງິນ. ເພິ່ນກໍມີລາຄາຕິດຢູ່ນີ້ ເຫັນບໍ່? ລາຄາຕິດຢູ່ນີ້. ຄັນຜູ້ໃດຢາກກິນ potato chips ເນາະ ລາຄາ 25,000 ກີບ. ແລ້ວກໍຜູ້ໃດຢາກກິນໝີ່ຈອກນີ້ ໝີ່ຈອກນີ້ ລາຄາ 25,000 ກີບ. ແລ້ວກະຂະໜົມໂອຣີໂອ ລາຄາ 40,000 ກີບ. ແລ້ວກະນ້ຳໂຊດາເພິ່ນກະມີ ແລ້ວກະນ້ຳສະຕິງ ພວກນີ້ນີ້ຊິເປັນ 15,000 ກີບ. ແລ້ວເພິ່ນກະມີນ້ຳລ້າ ແບບນ້ຳລ້າຕຸກໃຫຍ່ເນາະ. ຫາກນ້ຳລ້າຕຸກນ້ອຍນີ້ເພິ່ນໃຫ້ກິນຟຣີ. ນ້ຳລ້າຕຸກໃຫຍ່ນີ້ຜູ້ໃດຕ້ອງການນີ້ ລາຄາ 10,000 ກີບ. ຫາກພວກນ້ຳນີ້ນີ້ເພິ່ນເອົາແຊ່ມ້ຽນເຢັນໃນຕູ້ເຢັນຢູ່ໃນຫ້ອງເຮົານີ້ແຫຼະເນາະ. ຄັນເຮົາຕ້ອງການເຮົາກະໄຂກິນ ແລ້ວກະເຮົາກະຈ່າຍເງິນໃຫ້ເພິ່ນເນາະ ສິ່ງທີ່ເຮົາອັນເອົາມາໃຊ້ ເອົາມາກິນເນາະ. ວິດີໂອນີ້ກະບໍ່ມີຫຍັງຫຼາຍເນາະ ເຮົາເຮັດຣີວິວຖ່າຍໃຫ້ເບິດທຸກຄົນໄດ້ເບິ່ງ. ຊິເປັນໂຮງແຮມມາລີນ້ຳພຸ ຢູ່ນະຄອນຫຼວງວຽງຈັນ ຢູ່ໃກ້ໆ ອັນນ້ຳພຸພອກ ທີ່ເຮົາໄປມາຫວ່າງຢານີ້. ໂຮງແຮມນີ້ກະເໝາະສົມຫຼາຍເນາະ ຄັກສຳລັບເຮົາ. ໂອເຄ ເຮົາກະຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ຖ່າຍໃຫ້ເບິດທຸກຄົນໄດ້ເບິ່ງ ແລ້ວກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.